ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ ວ່າຈະເປັນທາງໃນ ແລະກະຕ່າງປະເທດເນາະ. ມື້ນີ້ມາພົບພໍ້ກັບສາວສີເນາະທຸກຄົນເນາະ. ຕອນນີ້ກໍປະມານຈະເຂົ້າ 4 ໂມງແລ້ວແຫຼະທຸກຄົນ. ມື້ນີ້ສາວສີກໍມີເລື່ອງຈະມາແຈ້ງ FC ກໍວ່າໄດ້ເນາະ ແລ້ວກະເພາະວ່າມີ FC ກະທັກມາກະຄ່ອນຂ້າງຫຼາຍຄົນຢູ່ເນາະ. ເບິ່ງ FC ເພິ່ນທັກມາບອກວ່າ ໃນການທ່ອງທ່ຽວປະເທດລາວ ບໍ່ຮູ້ວ່າ FC ຈະເຫັນດີນຳບໍ່ເນາະ. ທີ່ວ່າໂຕສາວສີເອງນີ້ ປະມານອີກເດືອນໜຶ່ງ ຫຼືວ່າອັນນັ້ນກະຈະອອກເດີນທາງເນາະທຸກຄົນເນາະ. ຄືແບບມີການປ່ຽນແຜນແດ່ໜ້ອຍໜຶ່ງເນາະທຸກຄົນເນາະ. ຕອນແລກນະ ຈະໄປປະເທດໄທເນາະ ແຕ່ທີ່ນີ້ກໍຄືໜ້າຈະໄດ້ແບບພາ FC ໄປເລາະ ຫຼືວ່າໄປ ຊິວ່າໄປທ່ຽວກະບໍ່ແມ່ນເນາະທຸກຄົນເນາະ. ຄືແບບ ສາວສີເວົ້ານີ້ ແບບໄປເຮັດງານ ແລ້ວກະໄປທ່ຽວໄປໃນໂຕ ແລ້ວກະໄປເປີດໂລກກວ້າງເນາະທຸກຄົນເນາະ. ຈະພາ FC ໄປ ແຕ່ວ່າບໍ່ຮູ້ວ່າ FC ກໍຈະຕິດຕາມເບິ່ງຫຼືບໍ່ເນາະ ແຕ່ວ່າສາວສີກໍມາແຈ້ງໄວ້ເນາະທຸກຄົນເນາະ. ຄືແບບຢາກພາ FC ໄປເບິ່ງທຸກມຸມທຸກຈຸດຂອງປະເທດລາວເນາະ ແລ້ວກະມັນກະເປັນຄວາມແບບຝັນອີກຄວາມຝັນໜຶ່ງວ່າແລ້ວກະ ແຕ່ມັນຍັງບໍ່ໄດ້ໄປຈັກເທື່ອເນາະທຸກຄົນເນາະ. ເຮົາອາດຈະບໍ່ໄດ້ໄປເມືອງນອກເມືອງນາ ຫຼືວ່າປະເທດອື່ນເນາະ ຕາມທີ່ແບບວ່າຄົນອື່ນໄປ ແຕ່ວ່າເຮົາເອງນະ ຂໍແຄ່ແບບໃຫ້ທົ່ວເບິດໃນປະເທດລາວເນາະ ຢາກໄປເຫັນແບບແຕ່ລະຊົນເຜົ່າ ແຕ່ລະບ່ອນວ່າເຂົາເປັນຢູ່ຈັ່ງໃດ ໃຊ້ຊີວິດຈັ່ງໃດຫັ້ນນະທຸກຄົນ. ຢາກໄປເລາະເບິ່ງເນາະ ເພາະວ່າເປັນຄົນລາວແທ້ໆເນາະ ແຕ່ຍັງບໍ່ເຄີຍຄົບເບິດ. ວຽງຈັນນີ້ກະນັບເທື່ອໄດ້ເນາະທຸກຄົນເນາະ ທີ່ສາວສີໄປ ໄປປະມານສອງເທື່ອໄດ້ເນາະທຸກຄົນເນາະ ວຽງຈັນເນາະ. ຄືມັນບໍ່ແມ່ນວ່າເປັນການແບບມາທ່ຽວ ມາເບິ່ງອີ່ຫຍັງ ນະຕອນນັ້ນສາວສີຈະເລົ່າໄປເນາະ ກໍຄືສາວສີໄປທຳງານຢູ່ທີ່ປະເທດໄທເນາະ ແລ້ວກະເພິ່ນທຳພາສ ບໍ່ແມ່ນ ທຳ MOU ເນາະ ບັດທຳງານຫັ້ນນະທຸກຄົນ ເພິ່ນກໍເລີຍພາຂ້າມມາພີ້ ແລ້ວກະປະມານຮອດບໍ່ 3 ມື້ບໍ່ທຸກຄົນ ບໍ່ໜ້າຈະຮອດເນາະ ສາວສີກໍຈຳບໍ່ຄ່ອຍໄດ້ ເຮັດບັດກໍຜ່ານມາກໍຫຼາຍປີແລ້ວເນາະ ບັດທຳງານຫັ້ນນະທຸກຄົນ. ນັ້ນແຫຼະ ວຽງຈັນພໍໄປຢູ່ ແຕ່ກໍບໍ່ໄດ້ໄປທົ່ວນະທຸກຄົນ ແບບໄປຜ່ານໆ ແລ້ວກະກັບມາຈາກຝັ່ງໄທເນາະ ຫວ່າງໃດນີ້ນະທຸກຄົນ ສາວສີກໍລົງພາກໃຕ້ເນາະ ໄດ້ມີໂອກາດໄປຫຼາຍຈຸດຢູ່ ສະຖານທີ່ທ່ອງທ່ຽວຕ່າງໆ ແຕ່ຍັງບໍ່ເຄີຍເຂົ້າແບບຊຸມຊົນ ຫຼືວ່າເປັນໝູ່ບ້ານທີ່ແບບມັນກັນດານຫັ້ນນະທຸກຄົນ. ຈິງໆ ເວລາສາວສີໄປນະ ບໍ່ຄ່ອຍຢາກເຂົ້າໃນຕົວເມືອງປານໃດເນາະ ແລ້ວກໍຢາກຫຼີກຕົວເມືອງ ແລ້ວກໍຢາກໄປບ່ອນແບບ ແບບຊົນນະບົດແດ່ນະທຸກຄົນ ແບບເຂດນອກໆ ແບບຕາມທຳມະຊາດ ພູຜາເນາະທຸກຄົນ ເຂົາວ່າຊັ້ນຊະເນາະ ມັນກໍຈະເປັນປະມານນີ້ນະ ຄືແບບ ໂອ້ ຢາກແບບຈະໄປສູດອາກາດອີ່ຫຍັງກໍວ່າແມ່ນເນາະທຸກຄົນເນາະ. ແຕ່ວ່າຢູ່ບ້ານສາວສີນີ້ກໍບໍ່ແມ່ນວ່າບໍ່ມີເດ້ທຸກຄົນ ອາກາດບໍລິສຸດ ຕື່ນເຊົ້າມາມັນກໍເຫັນດອກເນາະ ເພາະວ່າເຮືອນກໍໃກ້ປ່າ ບ້ານກໍຢູ່ຫ່າງໄກຜູ້ຄົນຢູ່ ແຕ່ມັນກໍຍັງບໍ່ຄັກຫັ້ນນະທຸກຄົນ ມັນບໍ່ຄັກໃນຈິດໃຈ ຄືແບບເຮົາກໍຢາກໄປເຫັນຫຼາຍໆບ່ອນວ່າຊັ້ນຊະເນາະ. ແລ້ວກໍເລີຍແບບວ່າຢາກມາແຈ້ງ FC ແລ້ວກໍວ່າ ເອະ ສາວສີໄປແບບນີ້ FC ຈະສະໜັບສະໜູນບໍ່ ຫຼື FC ຈະເຫັນດີນຳບໍ່ ຫຼືວ່າອັນນັ້ນຫັ້ນນະ. ແຕ່ວ່າໂຕສາວສີເອງກໍວ່າສາວສີຄິດຄັກແລ້ວ ຄິດມາດີນະເນາະ. ແລ້ວກໍອີກ FC ສ່ວນໜຶ່ງ ອັນນີ້ສຽງຈະບໍ່ຄ່ອຍອັນນັ້ນປານໃດເນາະ ສາວສີເປັນໄອມາຫຼາຍມື້ແລ້ວທຸກຄົນເນາະ ເປັນໄອເປັນຫວັດມາຫຼາຍມື້ແລ້ວ ແບບວ່າມັນປັບປ່ຽນອາກາດໄປມາເນາະ ມັນກໍເລີຍຕາມນຳມັນບໍ່ທັນ. ແລ້ວກໍ FC ສ່ວນໜຶ່ງເນາະ ອີ່ຫຍັງເນາະ ນັ່ງຢູ່ຄົນດຽວກໍລະແວງເນາະ. ແລ້ວກໍ FC ສ່ວນໜຶ່ງກໍບອກວ່າ ໄປທຳງານຢູ່ຝັ່ງໄທເນາະ ອາຍຸຍັງນ້ອຍ ຄວນຫາເງິນເກັບເງິນອີ່ຫຍັງໄວ້ເນາະ ເພິ່ນນະ. ແຕ່ວ່າຄືແບບໃນການທີ່ສາວສີຊິໄປແບບນີ້ຫາ ກໍຄືແບບ ຢາກວ່າເປັນງານກໍວ່າໄດ້ເນາະ ເພາະວ່າສາວສີເຮັດງານແບບທາງໂລກອອນລາຍແບບນີ້ ເຮັດຖ່າຍຄລິບຖ່າຍອີ່ຫຍັງນະທຸກຄົນ ມັນກໍພໍໄດ້ເກັບເນາະ. ແຕ່ວ່າ FC ສ່ວນໜຶ່ງກໍບອກວ່າຕ້ອງໄປ ຄືຄັນສົມມຸດວ່າສາວສີນີ້ມັກເຮັດຄລິບເນາະທຸກຄົນເນາະ ຕັ້ງແຕ່ຢູ່ໄທແລ້ວທີ່ສາວສີແບບ ຂໍໂທດຂໍອະໄພເນາະ ຕັ້ງແຕ່ສາວສີທຳງານຢູ່ຝັ່ງໄທແລ້ວ ສາວສີແບບມີແບບອີ່ຫຍັງ ສາວສີກໍມາເລົ່າສູ່ຟັງເນາະ ເຮັດຄລິບຖ່າຍນັ້ນຖ່າຍນີ້ນະທຸກຄົນ ສາວສີມັກເຮັດ. ແຕ່ບັດນີ້ຫາ ພໍເຮົາໄດ້ໄປທຳງານແລ້ວຫາທຸກຄົນ ມັນຈະບໍ່ຄ່ອຍມີເວລາມາພໍ້ໜ້າພໍ້ຕາກັບ FC ແບບນີ້ຕະຫຼອດເລີຍທຸກຄົນ. ຄືສາວສີກໍຄິດແນວນີ້ ແຕ່ທາງໄດ້ເງິນມັນກໍໄດ້ເງິນຢູ່ດອກເນາະ. ບາງບ່ອນມັນກໍອາດຈະຖ່າຍໄດ້ ແຕ່ມັນກໍບໍ່ຄັກໃນຈິດໃຈເນາະ ເຮົາໄປທຳງານຫັ້ນນະ ບາງເທື່ອເຮົາກໍຕ້ອງຢາກໃຫ້ມັນເຕັມທີ່ເນາະ ກັບງານ ເພາະວ່າເວລາເຂົາຈ້າງເຮົາ ເຮົາກໍຄືແບບຄັນເຮົາໄດ້ຖ່າຍ ມັນກໍຕ້ອງມີສອງຈິດສອງໃຈເນາະ ໂອ້ຍ ຢາກເຮັດງານແດ່ ໂອ້ຍ ຢາກຖ່າຍແດ່ ຈັ່ງຊີ້ນະເນາະ ມັນກໍຕ້ອງມີຄວາມແບບອັນນັ້ນຕໍ່ເຂົາຫັ້ນນະເນາະທຸກຄົນເນາະ. ນັ້ນແຫຼະ ສາວສີວ່າ ຄັນວ່າສາວສີໄປເຮັດງານ ບາງງານມັນອາດຈະຈັບໂທລະສັບບໍ່ໄດ້ເລີຍ ແມ່ນບໍ່ທຸກຄົນ? ນີ້ແຫຼະ ມັນເປັນການທີ່ວ່າ ໂອ້ຍ ບີບຫົວໃຈສຳລັບຄົນທີ່ແບບເປັນຄຣີເອເຕີນະທຸກຄົນ ໃນການຖ່າຍຂອງຖ່າຍຄລິບນີ້ນັ້ນໂນ່ນເນາະ ຈັ່ງຊີ້ນະທຸກຄົນ. ສາວສີກໍເລີຍແບບຄິດວ່າ ຄັນໄປມັນກໍຕ້ອງເປັນແບບນີ້ ແຕ່ວ່າຄັນແບບເຮົາມາເຮັດທາງນີ້ ຫຼືເຮົາໄປແບບນີ້ ມັນກໍອາດແບບເປັນອິດສະຫຼະຫຼາຍກວ່າຈັ່ງຊີ້ນະທຸກຄົນ. ຄືຢາກຈະບອກວ່າສາວສີຫາ ກໍເປັນຄົນແບບຈັ່ງໃດ ໃນຄອບຄົວແບບປານກາງຫັ້ນນະ ບໍ່ໄດ້ມີ ແຕ່ວ່າ ຄືສາວສີກໍໄປເປັນລູກຈ້າງມາກະ 7 ປີ 8 ປີເນາະທຸກຄົນ ຄືແບບບໍ່ຮູ້ວ່າມັນເຖິງຈຸດອີ່ມໂຕອີ່ຫຍັງກໍບໍ່ຮູ້ເນາະ. ອັນນີ້ກະຈະມາເລົ່າສູ່ຟັງເນາະ ແຕ່ວ່າຈຸດອີ່ມໂຕກໍ ມັນກໍແນວໃດແນວໜຶ່ງຫັ້ນນະ ແຕ່ສາວສີກໍບໍ່ຢາກຍ້ອນກັບປານໃດນະທຸກຄົນ ແບບວ່າເປັນລູກຈ້າງອີ່ຫຍັງປະມານນີ້ນະ ບໍ່ຢາກຍ້ອນກັບໄປເປັນລູກຈ້າງອີກຫັ້ນນະ. ຄັນແບບເຮົາເຮັດຢ່າງອື່ນກໍໄດ້ທີ່ແບບເປັນນາຍຕົນເອງ ເຮົາກໍຄວນເຮັດເນາະ ຄັນມັນມີໂອກາດ ມີແນວທາງ ເຮົາກໍຄວນຈະລອງເບິ່ງເນາະ ສ່ຽງລອງເບິ່ງຈັ່ງຊີ້ນະທຸກຄົນ. ຄືສາວສີບໍ່ໄດ້ບອກວ່າເປັນລູກຈ້າງບໍ່ດີໃດ ມັນກະດີເນາະ ສຳລັບຄົນທີ່ແບບບໍ່ໄດ້ມີມຸມມອງ ແລ້ວກະບໍ່ໄດ້ມີແນວທາງແບບເຮັດທາງໂລກອອນລາຍແບບຄືສາວສີນະ ເປັນມັນກະດີເນາະ ມັນກະມີເງິນເດືອນອີ່ຫຍັງຫັ້ນນະ. ບໍ່ແມ່ນວ່າມັນບໍ່ດີເດ້ທຸກຄົນ ມັນດີເດ້ ທີ່ສາວສີເຄີຍໄປທຳງານແບບເປັນນັ້ນ ມັນກະດີເນາະທຸກຄົນເນາະ. ແຕ່ວ່າຄືມັນຜ່ານມາເນາະ ເຮົາກະລາອອກມາຢູ່ບ້ານກະຈະເປັນປີກວ່າແລ້ວ ພໍແບບເຮົາຈະຍ້ອນກັບໄປນະ ມັນເໝືອນຍ້ອນກັບຫຼັງໄປ ມັນເນາະ ນັ້ນແຫຼະ ນັ້ນແຫຼະທີ່ມື້ກ່ອນນີ້ອະ ອີ່ຫຍັງເນາະ ສາວສີນັ່ງຢູ່ຄົນດຽວນີ້ກໍມີລົມມີແລ້ງກໍລະແວງຢູ່ເນາະ. ມັນກໍເລີຍແບບນັ້ນແຫຼະທຸກຄົນ. ແຕ່ວ່າອັນນີ້ສາວສີກໍບໍ່ແມ່ນວ່າຄິດບໍ່ອອກບໍ່ເຂົ້າ ແຕ່ວ່າສາວສີກໍຄິດມາດີແລ້ວ ແຕ່ຕອນແລກທີ່ວ່າສາວສີບອກວ່າຈະໄປທຳງານຢູ່ທີ່ປະເທດໄທເນາະ ທີ່ແຈ້ງກ່ອນໜ້ານີ້ນະ ພໍມາຄິດແລ້ວກໍ ເຮົາກໍຍັງກັບໄປແບບນັ້ນບໍ່? ແຕ່ວ່າເຊື່ອເລີຍວ່າ ຄືສາວສີໄດ້ພາ FC ໄປເບິ່ງຈຸດຕ່າງໆ ສະຖານທີ່ຕ່າງໆ ແປກຫູແປກຕາໃນປະເທດລາວແລ້ວ ສາວສີອາດຈະເດີນທາງເຂົ້າປະເທດໄທກໍໄດ້ເນາະທຸກຄົນເນາະ. ສາວສີອາດຈະໄດ້ໄປແວ່ຫາ FC ຫຼາຍໆຄົນຢູ່ມ້າງເນາະ ຢູ່ທາງປະເທດໄທກັນເນາະ. ແຕ່ກໍຢາກໃຫ້ເປັນກຳລັງໃຈໃຫ້ສາວສີເນາະທຸກຄົນເນາະ. ກໍຝາກຕິດຕາມສາວສີໄວ້ແດ່ເນາະ ແລ້ວກໍເພື່ອເປັນກຳລັງໃຈໃຫ້ຫັ້ນນະທຸກຄົນເນາະ ໃນການແບບເດີນທາງບໍ່ເນາະ ໃນການແບບໃຊ້ຊີວິດໃນການເດີນທາງຈັ່ງຊີ້ນະທຸກຄົນເນາະ. ກະລອງເບິ່ງເນາະວ່າມັນຈະເປັນຈັ່ງໃດເນາະ ກໍຝາກຕິດຕາມກັນເດີທຸກຄົນເດີເນາະ. ສຳລັບຄລິບນີ້ກໍສາວສີກໍມີເລື່ອງມາແຈ້ງສ່ຳນີ້ແຫຼະທຸກຄົນ. ຄັນແບບ ຄັນໃຜມີຄຳຖາມໃດ ຫຼືວ່າມີຄຳແນະນຳ ຫຼືວ່າ ມັນບໍ່ດີດອກ ມັນບໍ່ແມ່ນອີ່ຫຍັງ ກະສາມາດແບບຄິດເຫັນມາໄດ້ເນາະ ຕິຊົມໄດ້ເນາະທຸກຄົນເນາະ. ສາວສີກະບໍ່ໄດ້ເວົ້າບໍ່ໄດ້ວ່າເນາະ ຄວາມຄິດຂອງແຕ່ລະຄົນມັນກະບໍ່ຄືກັນທຸກຄົນເອີຍເນາະ. ກະຢາກມາແຈ້ງນະ ກະຢາກອັນນັ້ນເນາະ. ກະມີແຕ່ສ່ຳນີ້ແຫຼະທຸກຄົນເອີຍ ສາວສີຈະມາແຈ້ງໃນມື້ນີ້ກະເນາະ. ກະຝາກຕິດຕາມໄວ້ເດີທຸກຄົນ ວ່າສາວສີຈະພາໄປທາງໃດແດ່ເນາະ ວ່າມັນຈະເດີນທາງໄປຮອດໃສ ກະຝາກເປັນກຳລັງໃຈໃຫ້ນຳ. ສຳລັບຄລິບນີ້ກະ ສາວສີກໍຈະຂໍໂຕລາໄປກ່ອນເນາະທຸກຄົນເນາະ. ໄປຫາດັງໄຟ ໜຶ້ງເຂົ້າເນາະທຸກຄົນ ແລ້ວກໍໄປຫົດຜັກອີ່ຫຍັງອີກຫຼາຍຢ່າງເນາະທຸກຄົນເນາະ. ສຳລັບຄລິບນີ້ກໍ ສາວສີກໍຂໍໂຕລາໄປກ່ອນເດີ. ບາຍບາຍເດີ ສະບາຍດີ.